ແນ່. ໂດຍ. ເພາະວ່າເຢັນ ມັນຮ້ອນແນ່ນີ້ ກິນໝາກໂມຊະ. ໂດຍ. ຈຶ່ງວ່າເຂົ້າມາໃໝ່ ຄືບໍ່ເອົາເມີນປາດລ່ອງໜຶ່ງກໍແລ້ວໂລດນະ ຂີດໆ ຊຸບເຂົ້າຫັ້ນຢູ່ຈຶກເລີຍ. ເອົາຕັ້ງແບບນີ້ ໂອ້ຍ ຄັກເລີຍເຮັດ ຊິໄປບ່ອນຫັ້ນບ່ອນນີ້ເດ້ຊີ້. ຕິດຕໍ່ມາອີກວ່າໄປບ່ອນຫັ້ນບ່ອນນີ້ບໍ່ໄດ້ ຈ້າງເພິ່ນ ບອກເອົາລົດກຳນັນເບົາໂກ ເອົາລົດກຳນັນເບົາໂກ. ມື້ອື່ນພຸ້ນແຫຼະ ຊິໄປຊື້ສັງກະສີເນາະ ສັງກະສີໄດ້ລະມື້ອື່ນແມ່ນບໍ່? ເລີຍເທເລີຍບໍ່? ຄືນັ້ນ ສັງກະສີຫຍັງ ເບິ່ງລົດ ຄັນວ່າມີເດີ. ຈັ່ງວ່າເຮົາລອງຖາມເພິ່ນເບິ່ງ ກໍຊື້ນ້ຳມັນໃຫ້ເພິ່ນນະ ໃຫ້ ກໍຫາເພິ່ນນຳແຫຼະ ເພາະວ່າທາງພວກອ້າຍມັນຊິມີລົດເດ້ເນາະ. ຄັນວ່າຊິໄປຫັ້ນກໍ ມັນກະເທືອນເດ້ ບັດນີ້ຊິເອົາຄ່າຊ່າງມັນມີນີ້ ຊ່າງເຮັດແລ້ວກ່ອນນີ້ແລ້ວ ແລ້ວຊ່າງນີ້ ຕິດໜີ້ຊ່າງນຳບັດນີ້ເຮົາ ແມ່ນບໍ່? ຊິຕິດໜີ້ຊ່າງແລ້ວນີ້ ຍິນບໍ່? ແລ້ວກ່ອນນີ້ຕິດໜີ້ແລ້ວບັດນີ້ ໝົດແລ້ວເດ້ ຊື້ເຄື່ອງນີ້ ຄືຊື້ອຸປະກອນໝົດແລ້ວເງິນນີ້. ພີ່ນ້ອງເນາະ ເປີດພາບມາບັດນີ້ ພີ້ເດີ ພີ່ນ້ອງເດີ. ຫຼັງຈາກມາແຕ່ຫານ້ອງຄຳພອນ ພີ່ນ້ອງ ໄປມອບເງິນມອບຄຳໃຫ້ເພິ່ນ ໂອ້ ເວົ້າໄດ້ຢູ່ຄືວ່າເປັນເນາະ ຍອດວິວ ໃຫ້ເພິ່ນໄດ້ເງິນ 800,000 ພີ່ນ້ອງ. ໂອ້ຍ ເຮັດເພງ ໂອ້ຍ ຈັກຊິວ່າ ພີ່ນ້ອງເອີຍເນາະ ບໍ່ເຄີຍເຮັດຈັກເທື່ອ ມາເຮັດກໍເລີຍວ່າບໍ່ໄດ້ອີ່ຫຍັງ ພີ່ນ້ອງເອີຍ. ສ່ຳບໍ່ວ່າ ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ພີ່ນ້ອງເອີຍເນາະ. ມາແວະຫາທາງນ້ອງໜູ ແລ້ວກໍມາເບິ່ງນີ້ແຫຼະ ອັບເດດ ພີ່ນ້ອງເນາະ ກັບນ້ອງເມກເພິ່ນຫັ້ນແຫຼະ ເລື່ອງຫ້ອງນອກຫ້ອງນ້ຳ ພີ່ນ້ອງເນາະ. ແລ່ນຫັ້ນແລ່ນນີ້ ໂອ້ ລົດກໍບໍ່ມີ ຍາກ ພີ່ນ້ອງເນາະ ລົດຈັກ ລົດຈອກ ລົດຈັກນີ້ ແລ່ນກັບໄປກັບມາ ຈົນຊິເຈັບຫົວ. ປວດຫົວ. ໂດຍ ສະບາຍດີນ້ອງເມກ ຍາກເນາະ ເຮົາບໍ່ມີລົດໃຫຍ່ ມີລົດໃຫຍ່ບໍ່ມີເງິນຊິຊື້ນ້ຳມັນ. ຍາກນ້ຳມັນ ອີກ ນ້ຳມັນອີກ ເງິນອີກ ບໍ່ມີ ພີ່ນ້ອງເອີຍເນາະ. ຍາກໄປໝົດ ແຕ່ວ່າຄັນເຮົາຊິຢູ່ບໍ່ໄດ້ບັດ ເຮົາຕ້ອງແລ່ນຫັ້ນນະ ໃນງານເຮົາຊິເດີນ ເຮົາກໍລຸຍເລີຍ ໂດຍ ພີ່ນ້ອງເອີຍເນາະ. ເພາະວ່າຊ່າງເພິ່ນກໍຫຼາຍຄົນຫັ້ນນະ ແຕ່ງານເຮົາມັນກໍຊິໄປໄວ ໄປໄວ ບັດເຮົານີ້ກໍຊິ ຕ້ອງແລ່ນຫາອຸປະກອນໃຫ້ເພິ່ນບາດ. ບັດເຮົານີ້ກໍຊິຊ້າບັດນີ້ ເຮົາມັນບໍ່ ລົດໜ້ອຍເດ້. ຊ້າ ເພາະວ່າຢູ່ພາຍໃນບ້ານນີ້ມັນກໍບໍ່ມີຫັ້ນນະ ອຸປະກອນບໍ່ຄົບ ແລ່ນເຂົ້າເມືອງ. ເມືອງກໍເມືອງທ່າແຕງພຸ້ນ ເມືອງທ່າແຕງ ປາກຊ່ອງ ປາກຊ່ອງແຮ່ງໄກກວ່າ ໄກບໍ່ ແຕ່ນີ້ໄປ? ສູສີກັນ ສູສີເນາະ ແຕ່ວ່າທາງນີ້ດີກວ່າລົງຄ່ອຍ ທາງພຸ້ນຍັງຊິຂຶ້ນຄ່ອຍ ແຕ່ທາງມັນໜ້ອຍເນາະ ທາງໜ້ອຍ ເມືອງປາກຊ່ອງ ເອີຍ ຍາກອີ່ຫຼີພີ່ນ້ອງເອີຍ. ສະບາຍດີເດີນ້ອງໜູເດີ. ວານນີ້ຂໍໂທດຂໍອະໄພພີ່ເນາະ ໃສ່ເສື້ອຕອນນັ້ນ ບັດນີ້ຊິບໍ່ໃສ່ແຫຼະ ເນາະ. ເປັນຫຍັງ? ເອົາເສື້ອຫັ້ນແຫຼ້ວ ບັດເພິ່ນອ່ານເດ້ ເຮົາບໍ່ຮູ້ນະ ເຮົາອ່ານພາສາອັງກິດບໍ່ເປັນ ບ່າວນົງກໍອ່ານບໍ່ເປັນ. ມັນຄຳບໍ່ສຸພາບ. ມັນບໍ່ສຸພາບ. ແຕ່ນ້ອງເພິ່ນອາດຈະບໍ່ຮູ້ເນາະ. ແມ່ນ ເຮົາບໍ່ຮູ້ ມັນເປັນເສື້ອເຂົາໃຫ້ມາ. ເສື້ອໃຫ້ເປັນຊູເນາະ. ໂດຍ. ເສື້ອເພິ່ນບໍລິຈາກຫັ້ນແຫຼະ. ໂດຍ ເສື້ອເຂົາບໍລິຈາກຫວ່າງເດືອນ 9. ເດືອນ 9 ຫັ້ນຫວາ ເຮົາກໍບໍ່ຮູ້ແມ່ນບໍ່? ໂດຍ. ຈັກດີບໍ່ດີ ເຮົາກໍບໍ່ຮູ້ ໃສ່ເລີຍ. ນັ້ນມັນແນວ ຂໍໂທດຂໍອະໄພທາງຜູ້ໃຫຍ່ເພິ່ນເດີ. ເຮົາກໍບໍ່ຮູ້ເນາະ. ໂດຍ. ບ່າວນົງກໍບໍ່ໄດ້ສັງເກດພີ່ນ້ອງ. ໂດຍ. ແຕ່ວ່າອ່ານໄດ້ຢູ່ໜ້ອຍໜຶ່ງ ເຮົາບໍ່ສັງເກດເນາະ ກັບນ້ອງເມກບໍ່ໄດ້ສັງເກດ ເຮົາກໍເຮັດວຽກ. ຮູ້ຢູ່ ກໍຖືເປັນທຳມະດາເນາະ. ເພດສັ້ນ ເພດສັ້ນເດ້ ມັນເສື້ອເນາະ. ແຕ່ວ່າມັນບາງຄົນມຸມມອງຫຼາຍຢ່າງເນາະ. ກໍປົກກະຕິ ແຕ່ມັນກໍເປັນຄຳບໍ່ສຸພາບເນາະ. ແມ່ນ ຊື້ບັກໂມພີ່ນ້ອງເອີຍ. ໂອ້ ກິນແຕ່ບັກໂມຊ້ຳ ມັນເຢັນ ມັນຮ້ອນແດ່ນີ້. ໂອ້ ຊຸບຍາກເດ້ ໃສ່ຖົງ. ຊື້ບັກໂມໃຫ້ນ້ອງເພິ່ນ ບໍ່ມີຫຍັງພີ່ນ້ອງເອີຍ. ນ້ອງເມກເພິ່ນກໍຊື້ແລ້ວຂອງກິນເນາະ ເພິ່ນກິນແລ້ວເຂົ້າ ຊື້ໄປພາໃຫ້ເຂົາເດີ ແລ້ວກໍພາໃຫ້ລູກໃຫ້ເຕົ້າກິນນຳແດ່. ໂດຍ. ເພາະວ່າເຢັນ ມັນຮ້ອນແດ່ນີ້ ກິນບັກໂມຊະ. ໂດຍ. ຈຶ່ງວ່າເຂົ້າມາໃໝ່. ໂດຍ. ເພາະວ່າທາງນັ້ນເບົາໂກ້ເພິ່ນອັບເດດ. ອັນນີ້ມັນຫຍາບນີ້ເນາະ ແມ່ນບໍ່? ໂດຍ. ຊາຍຫຍາບພີ່ນ້ອງເອີຍ. ປາກກໍໄດ້ ຫິວໜັກເດ້ເວີຍ ຫິວຊ້ຳຊິ. ມັນບໍ່ ເອີ້ນພວກນັ້ນມາພາໂລດ. ໃຫ້ເຂົາມາຜ່າ ຫຼືວ່າຢາກກິນ ມັນຫຍາບພີ່ນ້ອງເອີຍ ຊາຍຕົວນີ້ ບ່າວນົງກໍບໍ່ໄດ້ສັງເກດເດ້ ແຕ່ວ່າໄດ້ຢູ່ ກໍບໍ່ເປັນຫຍັງດອກ ກໍໂບກກໍບໍ່ຢາກຄັກ ໂບກມັນເມັດເດ້ ມັນມີເມັດ. ຮ່ອນເອົາອີກບັດໜຶ່ງ ໃສ່ຕາໜ່າງ ຮ່ອນໃສ່ ຄັນວ່າໂບກໃສ່ຕາໜ່າງຕົວນັ້ນ ຍິນບໍ່? ໂດຍ. ຄັນໂບກໄດ໋ ຄັນວ່າກໍ່ນີ້ກໍໄດ້ຢູ່ ໄດ້ບໍ່ນັ້ນນະ ພີ່ນ້ອງເອີຍເນາະ ແຕ່ວ່າຫີນນີ້ປົນກັນເລີຍເນາະ. ໂດຍ ເຂົາປົນເດີ ຫີນເຮົາສັ່ງເທົ່າໃດນ້ອງເມກ? ສອງບ່ວງບໍ່? ຫີນສອງບ່ວງ ຊາຍສາມບ່ວງ. ຍາກອີ່ຫຼີ ຕອນນີ້ຊິພໍຢູ່ດອກ ສ່ຳກໍ່ນີ້ນະພໍ ຈະໂບກນີ້ວ່າກັນໃໝ່. ໂດຍ. ບໍ່ພໍຈັ່ງວ່າກັນເນາະ ໄປຊື້ເອົາໂຕເມັດແລບ ແຕ່ບໍ່ມີດອກ ເຫັນກອງຕັ້ງກອງດຽວ ແຕ່ວ່າຄ່ອຍໂບກເອົານີ້ແຫຼະ. ໂດຍ. ເປັນຫຍັງເອີຍ ເຂົາມາສົ່ງໄປ 750,000. ງາມບໍ່? ໂຕນ້ອຍ ໂຕຫຍາບກະ 600,000 ໂຕລະອຽດກະ 600,000 ແຖວນີ້ເພິ່ນຂາຍນະ ແຕ່ວ່າມັນບໍ່ງາມໂຕນີ້ ຄັນຄືຢູ່ບ້ານບ່າວນົງນີ້ກະບໍ່ແພງ 400,000 ບ່ວງໜຶ່ງ ແຕ່ວ່າເອົາມາແຕ່ເຊຄືກັນ. ໂດຍ. ແຕ່ວ່າໂຕນີ້ນີ້ໃກ້ກວ່າເຊ ແຕ່ວ່າຂາຍ 600,000 ງຶດອີ່ຫຼີເດີເນາະ ມັນເປັນນຳລາຄານີ້ບໍ່ ນ້ຳມັນບໍ່? ນ້ຳມັນ. ກິນກຳໄລແດ່ໜ້ອຍໜຶ່ງ. ແຕ່ອ້າຍກໍຊື້ເດີ ສີ່ບ່ວງ. ໂດຍ. ສີ່ບ່ວງກໍລ້ານ ແຕ່ວ່າກໍແພງເດ້ດຽວນີ້ ແຕ່ກີ້ກໍລ້ານຫົກ ລ້ານຫົກເນາະ ດຽວນີ້ກໍສີ່ບ່ວງກໍ 2.5 ລ້ານ. ໂດຍ. ອັນນີ້ເທົ່າໃດ ລ້ານແປດບໍ່? ລ້ານສອງ ສາມຫົກສິບແປດ. ແຮ່ຊາຍລາຄາສ່ຳກັນ ຫ້າບ່ວງ ຫ້າຫົກສາມສິບ. 3 ລ້ານ 3 ລ້ານເນາະ ລາຄາສ່ຳກັນເລີຍກັບແຮ່ກັບຊາຍເນາະ. ຈັກຊິວ່າແຫຼະ ເຮົາກໍຊື້ແລ້ວມັນຈຳເປັນເນາະ ບໍ່ມີເດ້ ຢູ່ນີ້ມີບ່ອນດຽວນີ້ບໍ່? ບ່ອນດຽວ ເຫຼືອຫຼາຍບ່ອນ ມີແຕ່ບ່ອນດຽວ. ບ່ອນດຽວນີ້ບໍ່? ເຮົາເຄີຍເຫັນເຂົາຊື້ແຕ່ນຳເພິ່ນ. ບັດນັ້ນເພິ່ນຊື້ຫັ້ນເດ້ ພວກນີ້ຊື້ຢູ່ເຊ. ພວກນີ້ຊື້ຢູ່ເຊ. ໂດຍ. ເຂົາມາສົ່ງຢູ່ເຊບໍ່? ເຂົາເອົາມາແຕ່ປາກເຊ. ສັ່ງເອົາ ມາສົ່ງວັນເສົານີ້. ໂຕນີ້ໃດ? ໂດຍ. ງາມບໍ່? ງາມ. ເທົ່າໃດອັນນີ້? ໂຕນີ້ເຂົາໄລ່ເປັນຄັນລົດ ໂຕນີ້ 7 ລ້ານ. 7 ລ້ານບໍ່? ໂດຍ. ສ່ຳນັ້ນບໍ່ 7 ລ້ານ? ໂດຍ. ປ້າ ພີ່ນ້ອງເອີຍ ໂພດໂພດອກ ບ່າວນົງຊື້ຕອນນັ້ນບໍ່ເຖິງເດ້ເນາະ. ແພງ. ນ້ອງເມກຊື້ທັນເທົ່າໃດ ລົດໜຶ່ງ? ລືມແລ້ວ 4-5 ລ້ານ. 4-5 ລ້ານນີ້ແຫຼະ ອ້າຍຊື້ກໍ ນີ້ຢູ່ເຊກອງນີ້ກໍບໍ່ແພງ 4-5 ລ້ານ. ເຮັດເຮືອນໃນຍຸກນີ້. ໂອ້ ໄວເລີຍ. ບ່າວນົງຢ້ານລ້ານກວ່າພຸ້ນແຫຼະ ຊ່ຳຊິແລ້ວ ຕຳອິດໄລ່ເປັນລ້ານໜຶ່ງເນາະ ດຽວນີ້ມັນເນາະ ປີໜ້າປີຮືໄວຂຶ້ນຫຼາຍ. 2 ລ້ານບາດ. 2 ລ້ານບາດພຸ້ນແຫຼະ ໄປ ຈັ່ງໃດຊິເຂົ້າມາໃໝ່. ອ້າວ ພີ່ນ້ອງເອີຍ ເວົ້າເລື່ອງຄ້າຍບາດນີ້ ມາຕໍ່ພີ້ເດີ ພີ່ນ້ອງເດີ ມື້ໜຶ່ງນີ້ອອກໄປ ໂດຍ ສະບາຍດີ ອອກໄປກິນເຂົ້າໜ້ອຍໜຶ່ງພີ່ເນາະ ກໍເລີຍວ່າມາຕໍ່ ເພາະວ່າຊິໄປເບິ່ງກ່ອນ ພີ່ນ້ອງເອີຍເນາະ ໃຫ້ນ້ອງເມກເພິ່ນຕັດໜ້າປົກກ່ອນ ໄປ ບ່າວໂກ ຕັດຄລິບບໍ່? ແມ່ນ. ໂອເຄ ອ້າຍໄປກ່ອນເດີ. ແປັບໜຶ່ງ. ໄປເບິ່ງເຂົາກ່ອນ ເອົາ ຫາເບິ່ງຫາຫຍັງແຫຼະເອີຍ ຄັນບໍ່ໄດ້ຄົນນີ້ຊະ ມັນແລ້ວນີ້ ມັນກະເທີນນີ້. ໂອ້ ໄປພີ່ນ້ອງເອີຍ ເຂົ້າໄປເບິ່ງກ່ອນ ມື້ໜຶ່ງເພິ່ນເປີດເພງ ເປີດປອດເປີດເພງ. ນີ້ພີ່ນ້ອງເອີຍເນາະ ມາຕໍ່ ປ້າ ເປີດຝາມາບາດນີ້ ຕັ້ງຫົວວົງກົບສອງອັນ ໄວວາອີ່ຫຼີອັນນີ້ ສົມວ່າສາຍສັ່ງສາຍຈວດເນາະ ນ້ອງໜູ ບໍ່ຍາກດອກ ຍັງອີກສອງມື້ແລ້ວນີ້ ສອງມື້ແລ້ວ ຕັ້ງ ວ່າມັນຍັງມາແຕກຢູ່ນີ້ໝົດນີ້ ບໍ່ມີນ້ຳມັນເລີຍເນາະ. ບໍ່ມີຊ່ອງລົມນີ້ແຫຼະຍາກພີ່ນ້ອງເອີຍ ວ່ານ້ອງຊິເບິ່ງກ່ອນຢູ່ທ່າແຕງ ຈັກຊິໄດ້ຈັກບໍ່ ບໍ່ໄດ້ກໍໃສ່ແຕ່ນັ້ນເອົາ. ຄືບໍ່ເອົາເມີນປາດຮ່ອງໜຶ່ງກໍແລ້ວໂລດນະ 4 ຂີດ ຊຸບເຂົ້າຫັ້ນຢູ່ຈຶກເລີຍ. ໂອ້ ຕັ້ງແບບນີ້ ໃສ່ນັອດນີ້ບໍ່? ແມ່ນ. ເອີ ແມ່ນເນາະ. ໃສ່ລະໝໍ້ນັ້ນເວີຍ ໄປໃສອີກແຫຼະ ຕາຍເລີຍ. ດຽວປາກ່ອນນະ ນີ້ໆ ເຮັດຕົວນີ້ກ່ອນເດີ ໄປຫາໄມ້ກ່ອນ. ໂພນ ເພິ່ນເອົາໄມ້ມາ ຄັກເນາະ ແນວຄ້ຳກໍໄດ້. ແກ້ໄຂຍາມ ໄດ້ຢູ່ດອກ. ເອີ ຄັນມັດຕິ ມັດ. ເອີ ພີ່ ຕົວນີ້ບ່ອນຖ່າຍ ພີ່ນ້ອງເອີຍ ຊິສ່ຳໃດເນາະ ນ້ອງໜູ. ຢ້ານເຂົາ ມັນຢ້ານເຂົາ ນັ່ງ ໄປກໍ່ບ່ອນອື່ນອີກຈັກໜ້ອຍນີ້. ຢ້ານໝູ່ຈ້າງໄປບ່ອນໃໝ່ບໍ່? ເອີ ຈ້າງບ່ອນໃໝ່. ໂອ້ ເອີ ເມື່ອຍເນາະ ຮັບບ່ອນດຽວນີ້ກ່ອນ. ງານຫຼາຍຊ່ວງນີ້ເພິ່ນວ່າ ເລີຍວ່າຢ້ານກ້ອງແດ່ ຢ້ານບ່າວນົງໂປຣໂມດເພິ່ນເດ້ ຊ່າງ ຢ້ານຊິໝູ່ໃຫ້ຄັກເດ້ເຮັດ ຊິໄປບ່ອນຫັ້ນບ່ອນນີ້ເດ້ ຊີ້. ຫົວໜ້າເພິ່ນ ຕິດຕໍ່ມາອີກວ່າໄປບ່ອນຫັ້ນບ່ອນນີ້ບໍ່ໄດ້. ເອີ ນີ້ບ້ານພີ່ນ້ອງ ຊື້ມາໝົດ 1,850,000 ກີບ ເທິງບ້ານເທິງທໍ່ ຊື້ມານີ້ ເພິ່ນເຈາະອັນນີ້ ໃສ່ຫວ່າງນີ້. ກາເຟນີ້ງາມດີແຫຼະ ຢູ່ໃກ້ນີ້ ຂຽວແຫຼະ. ຄັກພີ່ນ້ອງເອີຍ ເພິ່ນກໍ່ໄວຂະໜາດ ຊື່ເຢັດພີ່ນ້ອງເອີຍເນາະ ງາມ. ບໍ່ມີຫຼຸບບໍ່ມີໂນນ ງາມ ສົມວ່າຊ່າງອີ່ຫຼີອັນນີ້ເນາະ. ເອີ ຈ້າງຊ່າງແບບນີ້ ກໍຄືບ່າວນົງກໍ່ນີ້ ໂອ້ຍ ເລື່ອງພີ່ນ້ອງ ເອີ ບ່າວນົງ ບໍ່ ທີມງານມາກໍ່ ໂອ້ຍ ຄົດແກ້ວ ແກ້ວກະປ້ອມໄປ ແລ້ວແຕ່ເດ້ ແນວບໍ່ແມ່ນຊ່າງນີ້ ເຮົາກໍຊ່ອຍຕາມນັ້ນແຫຼະ. ໃສ່ 400 ພີ່ນ້ອງ ພໍ ບລັອກນີ້ 300 ຊື້ບໍ່ພໍ ບໍ່ ມີແຕ່ເອົາລົດຈັກແຫຼະ ທ່ຽວໄປທ່ຽວມາແລ້ວ ເອົາ 10 ຖ້ຽວແຫຼະ ເທື່ອລະ 10. ວ່າແລ້ວມື້ນັ້ນເອົາ 400 ເຈົ້າວ່າ 300. ເອີ 100 ເຂົາຊິບໍ່ສົ່ງໃຫ້ບໍ່? ບໍ່ສົ່ງດອກ ມີແຕ່ເຮົາເອົາລົດກຳນັນເອົາແຫຼະ ຈ້າງເພິ່ນ ບອກເອົາລົດກຳນັນບ່າວໂກ ເອົາລົດກຳນັນບ່າວໂກ. ສະບາຍເດີບ່າວໂກເດີ ບລັອກມັນບໍ່ພໍເດ້ ເຮັດຈັ່ງໃດ? ຢູ່ໃສ? ນີ້ແຫຼະ ແຕ່ວ່າລົດມັນບໍ່ມີເດ້. ເອົາລໍ້ບໍ່? ມີລໍ້ບໍ່? ໃສ່ລໍ້ເອົາ. ຊື້ໃສ? ບໍ່ ນີ້ບໍ່? ລໍ້ຍູ້ມີບໍ່? ລໍ້ຍູ້ ບໍ່ນ້ອງ ນີ້ບໍ່? ເດ້ໜ້າທາງ ນີ້ໆ. ໂອ້ ຢູ່ນີ້ບໍ່? ເອີ ໄດ້ບໍ່? ນີ້ລໍ້ ໃສ່ເດ້ ລໍ້ຍູ້ຕົວນີ້ບໍ່? ບໍ່ໄດ້ດອກ ມັນໜ້ອຍດຽວຕົວນີ້ ມັນໄດ້ 10 ອັນ. ເບິດມື້ຈະໄດ້ບໍ່? ອັນນັ້ນ 100 ກ່ອນ 10 ຖ້ຽວ ໄດ້ບໍ່? 10 ອັນນີ້ 10 ຖ້ຽວ. 80 ບໍ່? ເທິງໆນີ້ກໍ ຈະເບິ່ງກ້ອນນີ້ກໍເຫຼືອມີແຕ່ກ້ອນດຽວຊື່ໆແບບນີ້. ພໍບໍ່? ໄປນັບເບິ່ງເທົ່າໃດຫຍັງ? 50 ກ້ອນບໍ່? ຫັ້ນເດ້ ຈິງຈີເຈົ້າເອງ ຈິງຈີມັນ ຈິງຈີເຂົາເດ້ ມັນບໍ່ໄດ້. ພໍດີບໍ່ເຫັນເນາະ ບອກກໍບໍ່ເຫັນເນາະ ຈີຫາຍກັນ. ເອີ ຢ່າໄປເຮັດເດ້ເວີຍເນາະ ເຮືອນຂ້າງກັນໄປເຮັດຫຍັງບໍ່ໄດ້ເດ້. ໝູ່ໄປທຸບ ເຫັນບໍ່? ໄມ່ຕ້ອງຕອງ ເອີ ບໍ່ຕ້ອງອັນນັ້ນ ບໍ່ຕ້ອງຮອນກໍໄດ້. ເອີ ຂອງແທ້ ຊື້ນຳລາວເລີຍຫຍັງ. ຍັງບໍ່ຫຼາຍດອກເນາະ ຍັງ ຄຳວ່າ 30 40 50 ນີ້ ເອົາລົດຈັກເອົາ. ສອງກ້ອນ ກ່ອນໝົດກ່ອນ ຈັ່ງໄປຊື້ ຈົນໃຫ້ມັນເຫຼືອ ເຮັດຫຍັງບໍ່ນີ້? ສາມກ້ອນ ໃສ່ສາມກ້ອນ ແຕ່ວ່າເຕັງກັນອັນນີ້ ແຕ່ວ່າສອງລົມຫັ້ນ ຈະເອົາສາມເດ້. ໂດຍ. ໂອ້ ສູງເກີນເດ້ ແຕ່ເອົາອອກແລ້ວແຖວໜຶ່ງ. ທາງຫຼັງຫັ້ນໄດ້ໃສ່ກ້ອນດຽວກໍແລ້ວນະ ແມ່ນບໍ່? ແຖວໜຶ່ງເອົາອອກ. ຄັນຊິສູງຫຼາຍນີ້ມັນຊິ ຄັນສູງຫຼາຍນີ້ມັນກໍບໍ່ໄດ້ພີ່ນ້ອງເອີຍເນາະ ນ້ຳຊິບໍ່ໄຫຼຫັ້ນນະ. ນີ້ພໍດີເດ້ນີ້ ໂອ້ຍ ພໍດີແລ້ວ ອັນ ກໍຄືວ່າທາງນີ້ຊິບໍ່ໃສ່ນີ້ ໄດ້ອອກອັນໜຶ່ງນີ້ ແກະອອກໂລດ ອັນນີ້ໃສ່ຊ່ອງລົມນີ້. ແກະແລ້ວແຖວ ຈັກໜ້ອຍມັນແຂງຍາກເດ້. ບໍ່ໄດ້. ຮະ? ຍັງຊິເທຄານ ເທຄານ ເທຄານຢູ່ສູງເດ້ນີ້. ມັນສູງເວີຍ. ຊ່ອງລົມເດ້ ນີ້ຊ່ອງລົມພໍດີໄດ້ຊ່ຳນີ້ເດ້. ໃສ່ບໍ່? ເທຄານພຸ້ນ ວິດເດ້. ມັນບອກວ່າເທຄານເຕັງເດີ. ເລື່ອງຄານນີ້ເທໃຕ້ ເທເຕັງແລ້ວເດ້ ຄານນີ້ໝົດສີ່ອັນນີ້ ແຕ່ວ່າສູງຫຼາຍມັນກໍຊິນ້ຳບໍ່ໄຫຼຫັ້ນນະ. ແລ້ວແຕ່ຊ່າງເພິ່ນພີ່ນ້ອງ ບໍ່ນຸ່ງເວົ້າຫຼາຍຈັກໜ້ອຍ ແລ້ວແຕ່ຊ່າງເພິ່ນຊິເຮັດ. ແມ່ນຫຍັງ? ຮະ? ບໍ່ມີຫຍັງ. ນີ້ງາມ. ແຕ່ຊິໄປຊື້ໂຕນີ້ແຫຼະຍາກເນາະ ຊື້ຊ່ອງລົມນີ້ແຫຼະ. ໂອ້ ອຸກອີ່ຫຼີ. ໄປຖາມເຈົ້າແຕງເບິ່ງຫັ້ນແຫຼະ ຊິໂທບອກເນາະ. ຖ້າໄດ້ແລ້ວມີແຕ່ມາແຕ່ເຊົ້າມື້ອື່ນ. ມື້ນີ້ຈະລົງໄປຫັ້ນ ຖາມເລີຍ. ຄັນທ່ານຈະລົງໄປວ່າມີ ຂ້ອຍຊິຈວດຈູດ ມາເລີຍ. ເອີ ເຂົ້າມາເລີຍ ຂ້ອຍເອົາສາມອັນເລີຍ. ອ້າວ ຄືວ່າຊິເອົາຫົກເລີຍເນາະ ກະເທີນມາແລ້ວເຂົາເຮັດເລີຍມື້ແຕ່ເຊົ້າ. ຖ້າມັນໄດ້ກໍເອົາຫົກເລີຍ. ທາງຫຼັງກໍໄດ້ ທາງຫຼັງອີກສາມຈະ ເອີ ຂ້ອຍຊິມັດໃຫ້ເລີຍ. ກໍໄດ້ ຊັ້ນນະ ຄັນມັນມີແລ້ວແຫຼະ ຂ້ອຍຈວດຄົນດຽວດອກ. ບໍ່ຍາກ ຊິໂທບອກ. ຄັນນ້ຳມັນເບິດຄ້າງຢູ່ຫັ້ນເດີ. ນ້ຳມັນເຂົາຂາຍແລ້ວຢູ່ທ່າແຕງ. ເອີ ປົກກະຕິ. ເອີ ເພາະເຂົາເປີດຊ່ອງນັ້ນເດ້. ລາຄາມັນບໍ່ທັນປົກກະຕິເດ້. ເອີ ລາຄາບໍ່ວ່າແລ້ວ ພຽງມີນ້ຳມັນນະຕອນນີ້ນະ. ພຸ້ນແຫຼະ ປະມານ ຢາກວ່າ 20 ພຸ້ນແຫຼະ ຢາກປົກກະຕິ. ຊິໄດ້ທ່ຽວມາເລື້ອຍໆຢູ່ດອກ ບ້ານນ້ອງໜູ. ຖ້ານ້ຳມັນແນວນີ້ເນາະ ຖ້ານ້ຳມັນຄືຕອນນັ້ນກໍຊິບໍ່ໄດ້ທ່ຽວແລ້ວ ບາດນີ້ໝົດຢູ່ໃນຕຸກຢູ່ເຮືອນ ແລ້ວກໍໝົດແລ້ວພີ່ນ້ອງ. ເອົານ້ອງຊື້ໄວ້ຕຸກໜຶ່ງ ແມ່ນຕຸກໃຫຍ່ເດ້ ຕຸກນ້ຳສະອາດ. ຕຸກການໜຶ່ງ ຕຸກຫົວເສືອ. ຈັກລິດວະ? 30 ລິດ. ຕຸກການໜຶ່ງ. 30. 30 ບໍ່? ບັດຢູ່ປ້ຳຫັ້ນບໍ່ມີ ກໍຂາຍແບບນັ້ນ. ບັດຢູ່ໃນເຟສຫັ້ນບໍ່ອຶດ ຢູ່ໃນເຟສຫັ້ນ ເຟສບຸກ. ຢູ່ປ້ຳບໍ່ມີ ບັດຢູ່ເຟສ 30. ມັນໝົດເດ້ ໝົດເຂົາເອົາເດ້ເນາະ ເຂົາຊື້ເປັນການເປັນການເດ້ ເຂົາກໍມີ ເຂົາຊື້. ຖ້າເຮົາບໍ່ແມ່ນວ່າຫຍັງນະ ເຮົາບໍ່ທັນເຂົາຊື້. ມັນບໍ່ທັນໄດ້ຢຸດມັນ. ເອົາເລີຍ ມາແທກກັນຢູ່ເລີຍ. ເອົາແລ້ວ. ເມັດ 50 ເຕັມ. ແມັດ 50. ເອົາແມັດອັນນັ້ນຄືໄດ້ 51 ວະ. ເບິ່ງດີໆ. ໃສ່ວ່າ ເອົາ ແມັດມັນ 51 ສົງໄສມັນລົງແລ້ວ ນ້ອງໜູ. ເອີ 51 ຫັ້ນແຫຼະ. ຕອນນັ້ນຈະວ່າ 51 ນີ້ມັນລົງແລ້ວ. ເອີ 51 ຫັ້ນແຫຼະ. ມັນເປັນນຳແມັດ. ເຈົ້າເທົ່າໃດ? ເອົາ ແທກກັນໝົດມື້ນີ້. ເຈົ້າປົດໄມ້ເກີບຫັ້ນ. ເຂົາແທກຢູ່ໂຊນເດ້. ເຈົ້າຈະປົດອີກ. ຈຳມັນແລ້ວເນາະ. ແມັດເອັດ ກໍດີແຫຼະ. ບໍ່ຮອດນະ ກົດເບິ່ງ. ເອົາ ແມັດແປດພຸ້ນ. ເອົາ ຄືເຈາະນັອດຕົວນີ້ ຄືບໍ່ເຈາະ. ແມັດ 44. 44 ບໍ່ຢາກເຕັມ. ນີ້ຫາສາກມາປູນີ້ນະ. ເອົາລະບໍ່ ບໍ່ຖາມອີ່ຫຍັງ ມັນແນມບໍ່ໄດ້. ຊ່າງເພິ່ນຖຽງກັນພີ່ນ້ອງ. ມຸມນັ້ນໄດ້ແລ້ວ ຍັງຕົວບິດດຽວນີ້ຊື່ໆນີ້. ຄັກບໍ່ຄັກ. ແນວໂມນີ້ຕົວນີ້ ອີກວ່າມັນຕົວເອງແມັດ 55 ເອົາໄປເອົາມາໄປແທກມາແມັດ 52 ເອົາ ໃນດັງໆ. ເອີ ເພາະວ່າມັນສູງນະ. ເອີ ຫຼາຍບໍ່. ພີ່ນ້ອງເອີຍ ເພິ່ນເຮັດກໍໄວອີ່ຫຼີ ແຕ່ບລັອກຕົວນີ້ບໍ່ຢາກແຂງປານໃດ ເພິ່ນບໍ່ຕິແລ້ວ ປູນກໍແພງພຸ້ນເນາະ ເພິ່ນກໍປະຢັດນັ້ນແຫຼະ ແນວໃດມັນຊິໄດ້ເພິ່ນກໍເຮັດເອົາ ແນວໃດຊິກຳໄລ. ແຂງຄືຫີນ ຄືແຕ່ກີ້ເຂົາເຮັດ ຫ້ວຍ ມັນແຂງເດ້ແຕ່ກີ້ ໂຍນສ່ຳໃດສ່ຳໜຶ່ງບໍ່ແຕກ. ດຽວນີ້ມີຫຍັງກໍແພງ ກໍເຮັດແບບປະຢັດ. ເອີ ກໍສອງເບື້ອງມັນຈຶ່ງບໍ່ໄປ. ກໍສະເໝີເລີຍ ບໍ່ໃຫ້ມັນໄປເບື້ອງນັ້ນກໍກໍເລີຍ. ໝໍມັນດີແທ້ ອັນນີ້ໃສ່ອັນນັ້ນເອົາຫັ້ນ. ມັນບໍ່ຄືໄມ້ເດ້ ໄມ້. ເອີ ໃສ່ຝາມັນຫັ້ນ ໃສ່ຝາເລີຍນະ ຝາໃສ່ບານເລີຍໃນເລື່ອງ ຍິງບານໃສ່ເລີຍເນາະ ຄຶ່ງໃສ່ເນາະ ມັນຊິຢູ່ຈຶກເລີຍ. ມັນເນັ້ນມັນໄປດຶງບໍ່ອອກ. ໃສ່ ວ່າ ຢ້ານໂຕນີ້ນີ້ ຂ້ອຍຢ້ານນີ້ມັນຫຼຸບເຂົ້າ ເພາະວ່າມັນບໍ່ແຂງເດ້ ເປັນຢາງ ມັນບໍ່ຄືໄມ້ເນາະ ຍັດ ບລັອກມັນໜັກເດ້ ບລັອກມັນ ທາງລົງ ທາງລົງວ່າ ຮຸບກາງ. ໂຕ ພີ່ນ້ອງເອີຍ ນ້ອງນົງກໍຊິເຂົ້າໄປຫານັ້ນ ອ້າຍແດງກ່ອນ ພີ່ນ້ອງເອີຍ ມາຖ່າຍຄລິບໜຶ່ງ ພີ່ນ້ອງເອີຍເນາະ. ມາກັບບ່າວໂກ ນ້ອງເມກ ບັດນີ້ຄືນີ້ ມື້ອື່ນພຸ້ນແຫຼະ ຊິໄປຊື້ສັງກະສີເນາະ. ສັງກະສີໄດ້ລະມື້ອື່ນແມ່ນບໍ່? ເລີຍເທເລີຍບໍ່? ເທກ່ອນເນາະ. ເທໄວ້ມື້ໜຶ່ງຈັ່ງໄດ້ໃຊ້ແມ່ນບໍ່? ຈັ່ງໄດ້ມຸງເນາະ. ຊິມຸງເລີຍບໍ່ໄດ້ພີ່ນ້ອງ ມັນຊິຖະຫຼົມທະລາຍ. ນັ້ນແຫຼະ ຕົກຄືນປູ ມີແຕ່ຍຸມານີ້ແຫຼະ. ຄັກແລ້ວບໍ່ເວີຍ. ເປັນຫຍັງຄັນແບບນັ້ນ. ນີ້ໆ ມູນເບິ່ງນີ້ ນີ້ ສຳຄັນ ນີ້ໆ ນີ້ໆ ມູນໃສ່ນີ້ ຍິງນີ້ຕະປູໃສ່ເລີຍ. ມູນໃສ່ນີ້ ມັນຈັບຄານ. ມູນເລີຍ ມູນເລີຍ ຈັບຄານ ເອັນ ມູນເລີຍ ມູນເລີຍ ໄປ ຊື້ ກັບແລ້ວບັດນີ້ເດີໜູ ອາດຈະກັບກ່ອນ. ມີແຕ່ມື້ອື່ນແຫຼະຈຶ່ງວ່າກັນ ຊື້ອັນນັ້ນ ສັງກະສີຫຍັງ. ເບິ່ງລົດ ຄັນວ່າມີເດີ. ແຕ່ວ່າເຮົາລອງຖາມເພິ່ນເບິ່ງ ກໍຊື້ນ້ຳມັນໃຫ້ເພິ່ນນະ. ໃຫ້ ກໍຫາເພິ່ນນຳແຫຼະ ເພາະວ່າທາງພວກອ້າຍມັນຊິມີລົດເດ້ເນາະ. ຄັນວ່າຊິໄປຫັ້ນກໍ ມັນກະເທີນເດ້ ບັດນີ້ຊິເອົາລົດເຂົາສັ່ງ ບັດນີ້ມັນແນວລະແນວນະ ຢ້ານເຂົາບໍ່ໃຫ້ໃສ່ເດ້ ແມ່ນບໍ່? ເຂົາແກ່ແຕ່ສົມມຸດສັງກະສີ ເຂົາກໍຊິບໍ່ໃຫ້ເຮົາໃສ່ໄມ້ອີກ ມັນບໍ່ຄືຈີນໂຕນີ້ເນາະ. ອັນຈີນໂຕນີ້ເພິ່ນດີຢູ່ ເພິ່ນວ່າ ຄັນຊິໃສ່ໃຫ້ໃສ່ໄດ້ ເພິ່ນວ່ານະ. ບັດຜູ້ນັ້ນນີ້ກໍຕ່າງອີກເດ້ ບ່ອນເຮົາຊິເອົານັ້ນ ສັງກະສີ ໂລຊິງ ພີ່ນ້ອງ. ມີສັງກະສີຢ່າງດຽວນຳກັບເຊື້ອລາຫັ້ນແຫຼະ ເຊື້ອລາຫັ້ນແຫຼະ ແລ້ວກໍບໍ່ເທົ່ານັ້ນແຫຼະ. ຍັງໄມ້ ໄມ້ກໍແປດໂຕເດ້ ແບກແຕ່ພຸ້ນມາພີ້ ໃສ່ລົດຈັກບໍ່? ໃຫ້ເອື້ອຍຈະຖາມເບິ່ງ ລອງຖາມເບິ່ງວ່າລົດຄຸນລາຄາເທົ່າໃດ ຄັນວ່າບໍ່ທັນ ພວກອ້າຍມາບໍ່ທັນກໍໄປເອົາກ່ອນກໍໄດ້. ເພາະວ່າ ໂດຍ ໄປກັບນ້ອງເມກນີ້ແຫຼະ ທາງອ້າຍມາບໍ່ທັນກໍຈະໂທຫານ້ອງເມກເດີ ໄປນຳກັນເລີຍ. ພໍໄດ້ຖ່າຍ FC ເພິ່ນເບິ່ງ ວ່າໄປຈ່າຍເທົ່າໃດເທົ່າໃດຫັ້ນແຫຼະ ເກັບໄວ້ບິນຫຍັງຫັ້ນນະ. ເຮົາສະຫຼຸບບາດນີ້ ຊິສະຫຼຸບວ່າໝົດເທົ່າໃດພີ່ນ້ອງເນາະ ເຮັດຫ້ອງນ້ຳ ງົບໝົດເທົ່າໃດ ເກັບບິນໄວ້ລະອຽດເດີ. ເພາະວ່າມື້ນັ້ນແລ້ວກະ ເບົາຕຽງເພິ່ນມາ ເພິ່ນກະຊິຖ່າຍຮູບໄວ້ ບໍ່ຢ້ານເສຍຫຍັງແຫຼະ ເພາະວ່ານ້ອງເມກກະຖ່າຍໄວ້ຢູ່ ເກັບໄວ້ຄົນລະບິນຫັ້ນແຫຼະ ແລ້ວມາໄວ້ມາລວມ ບາດນີ້ມັນສະຫຼຸບວ່າ ຫ້ອງນ້ຳນີ້ໝົດເທົ່າໃດ ຊິໝົດເທົ່າໃດ ເຮົາກະຈຶ່ງວ່າກັນໃໝ່ຕອນນັ້ນ. ງົບນີ້ພໍບໍ່ຮູ້ພີ່ເນາະ ແຕ່ວ່າຄ່າສ້າງນີ້ຍັງບໍ່ທັນມີ ຄ່າສ້າງຍັງບໍ່ທັນມີນີ້ ສ້າງເຮັດແລ້ວກ່ອນນີ້ແລ້ວ ແລ້ວສ້າງນີ້ ຕິດໜີ້ສ້າງນຳບັດນີ້ເຮົາ ແມ່ນບໍ່? ຊິຕິດໜີ້ສ້າງແລ້ວນີ້ ຍິນບໍ່? ແລ້ວກ່ອນນີ້ຕິດໜີ້ແລ້ວບັດນີ້ ໝົດແລ້ວເດ້ ຊື້ເຄື່ອງນີ້ ຊື້ອຸປະກອນໝົດແລ້ວເງິນນີ້ ພີ່ນ້ອງເອີຍ. ບໍ່ມີເງິນຊິຈ້າງຊ່າງ ແຕ່ວ່າ 5 ລ້ານຮູ້ແລ້ວນີ້ ຕົວະຊ່າງມາເຮັດ ວ່າແລ້ວບໍ່ມີເງິນຈ່າຍ ຫຼຸດກໍຫຼຸດ ຫຼຸດກໍຫຼຸດໃຫ້ ຕິດໜີ້ພ້ອມ. ໂອ້ ເປັນໄປບໍ່ໄດ້ເລີຍພີ່ນ້ອງເອີຍເນາະ ກະແນວມັນບໍ່ມີອີ່ຫຼີເນາະ. ເພາະເຮົາກະ ຕົວເງິນຊ່າງຕອນນັ້ນກະ ເພາະເຮົາມີນຳເບົາຕຽງພຸ້ນແມ່ນບໍ່ ແຕ່ເພິ່ນລໍຖ້າເພິ່ນມາເນາະ ຈັ່ງໄດ້ຈ່າຍແມ່ນບໍ່. ແຕ່ກໍເບິ່ງກ່ອນ ບາງທີມີງົບທາງນ້ອງໜູກະຈ່າຍເຂົາ ກະສະຫຼຸບເນາະ. ຖ້າມີ ແຕ່ວ່າທາງນ້ອງເມກກະໝົດແລ້ວ 4 ລ້ານ 4 ລ້ານໝົດແລ້ວ. ທາງບ່າວນົງນີ້ບໍ່ທັນມີເນາະ ສະພານບຸນຜູ້ໃຫຍ່ເພິ່ນບໍ່ທັນເຂົ້າມາ ທາງບ່າວນົງ ເລື່ອງເຮືອນນ້ອງໜູ ເພິ່ນວ່າທາງເຂດນ້ອງໜູນີ້ຍັງ ແມ່ນ ຊື້ກິນ ຊື້ຢາກ ຊື້ ໄດ້. ແຕ່ວ່າກ້ອນໃຫຍ່ ເຮົາກໍບໍ່ມີ ກ້ອນໃຫຍ່ບໍ່ມີ ກໍສ່ຳຊື້ກິນຊື້ຢາໃຫ້ຊ່າງ ຊື້ໃຫ້ນ້ອງເພິ່ນມາແຕ່ລະມື້ນີ້ ເຮົາ ເພາະວ່າເຮົາຕ້ອງມາ ເຮົາກໍຕ້ອງມີແນວຕິດໄມ້ຕິດມືມາໃຫ້ນ້ອງເພິ່ນຢູ່ແລ້ວເນາະ ແຕ່ວ່າຊິມາທວງທັນມັນເປັນໄປບໍ່ໄດ້. ຊິມາຕົງໆຫັ້ນນະ ສົມມຸດວ່າຊິມາ 10 ໂມງນີ້ 11 ໂມງນີ້ ຊື້ຂອງກິນໃຫ້ເພິ່ນຖ້າ ບາງທີເຮົາບໍ່ທັນກໍມີ ບໍ່ວຽກຫຼາຍເດ້ ຄືອ້າຍຕົວນີ້ແຫຼະ ມື້ນີ້ກໍໄປພຸ້ນ ຮອດບ້ານອ້າຍແດງ ບ້ານກຳກອກ ຈັກບໍ່? ເຄີຍໄດ້ຍິນ. ອໍ ແຕ່ກຳກອກ ຊັດໃສ່ບ້ານອາຫັງ ບ້ານອາຫັງ ຮູ້ຈັກບໍ່? ຫ້ວຍດຳ ຊັດແຕ່ຫ້ວຍດຳມາພີ້ ມັນນ້ອຍໆ ເພິ່ນຖືກຢູ່ ໄກເຕີບ ຢາກເຂົ້າ 70 ພຸ້ນເນາະ ແມ່ນບໍ່? ແມ່ນ. ໄດ້ແລ້ວ 60 70 ຫຼັກ ກັບໄປກັບມາເດ້ ໂຄ້ງ 40 ຮອດກຳກອກ ໂຄ້ງ ໂຄ້ງມາອີກ 10 ກວ່າຫຼັກ 10 ກວ່າຫຼັກ 50 ມານີ້ 20 70 70 ກັບໄປອີກເດ້ ກັບໄປອີກ 20 20 90 ປາຍຫຼັກ ມື້ນີ້ເຫັນບໍ່ ຫາຍໄປຮະ ເພາະວ່າຄັນກັບໄປກິນເຂົ້າກິນນ້ຳມັນກໍບໍ່ວ່າດອກເນາະ ໄປຊື້ນັ້ນຊື້ນີ້ ໄປໄລ່ຕອນນັ້ນກໍຄັກແຫຼະ ບໍ່ໄລ່ຢູ່ນີ້ ແຕ່ວ່າມັນໄປຫຼາຍມື້ນີ້ພີ່ນ້ອງເນາະ ມື້ອື່ນເຮົາກໍຍັງບໍ່ຮູ້ວ່າ ຄັນຖ້າມີວຽກເຮົາກໍໄດ້ໄປອີກນະ ເພາະວ່າບ່າວນົງກໍບໍ່ໄດ້ຮູ້ວ່າຊິມາແຕ່ເຊົ້າ ຫຼືວ່າແຕ່ສັງ ມີແຕ່ນ້ອງເມກເພິ່ນຊິເຂົ້າມາແຕ່ເຊົ້າ ນ້ອງເມກເພິ່ນກໍບາງຄັ້ງກໍຄາວຽກຕອນເຊົ້າ ມີຫຍັງກໍໂທຫັ້ນແຫຼະເດີ ເພາະນ້ອງເພິ່ນກໍມີໂທລະສັບ ປະສານງ່າຍຢູ່ ຈັ່ງຊັ້ນແຫຼະ ອ້າຍກັບກ່ອນ ຢູ່ດີມີແຮງ ໃກ້ຊິແລ້ວແຫຼະ ໄປ ໂດຍ ໂອເຄ ພີ່ນ້ອງເອີຍເນາະ ບ່າວນົງກະຊິເດີນທາງກັບ ພີ່ນ້ອງເອີຍເນາະ ພຸ້ນແຫຼະ ຊິແວະໄປຫາອ້າຍແດງກ່ອນ ເພາະວ່າຕ້ອງໄປອັບເດດເລັກໆນ້ອຍໆກ່ອນ ພີ່ນ້ອງເນາະ ຊື້ແນວຢູ່ແນວກິນໃຫ້ທາງອ້າຍແດງ ເພາະນ້ອງເມກເພິ່ນຊິຊື້ຂອງກິນ ພີ່ນ້ອງເນາະ ໄປຝາກໄປຕ້ອນເພິ່ນແຕ່ລະມື້ ເພາະອ້າຍແດງເພິ່ນບໍ່ໄດ້ມີເວລາດອກ ແຕ່ເພິ່ນກໍບໍ່ໃຫ້ຊື້ດອກ ແຕ່ວ່າເຮົາກໍຕ້ອງໄດ້ຊື້ ພີ່ນ້ອງເນາະ ທາງບ່າວຕຽງເພິ່ນນັ້ນແຫຼະ. ໂອເຄ ພີ່ນ້ອງເນາະ ຄລິບນີ້ບ່າວນົງກະຊິຈົບຄລິບພຽງນີ້ກ່ອນ ພໍ່ແມ່ພີ່ນ້ອງເນາະ ກະຂໍຂອບໃຈ ຂໍຂອບຄຸນທາງຜູ້ໃຫຍ່ໃຈບຸນທຸກໆທ່ານເນາະ ທີ່ເຂົ້າມາເບິ່ງມາຊົມຄລິບບ່າວນົງແຕ່ຕົ້ນຈົນຈົບຄລິບ ພໍ່ແມ່ພີ່ນ້ອງເນາະ ກະຂໍໃຫ້ FC ແລະ ຜູ້ໃຫຍ່ໃຈບຸນທຸກທ່ານຢູ່ດີມີແຮງໝົດສູ່ຄູ່ສູ່ຄົນເດີ ພີ່ນ້ອງເດີ ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີ ໄປ ບາຍບາຍ.